ມື້ນີ້ຖືວ່າມີທັງຂ່າວດີ ແລະ ຂ່າວຮ້າຍ ພີ່ນ້ອງເອີຍເນາະ. ຄືນ້ອງຫຼ້າກໍໄດ້ ຂ່າວດີກໍຄືທາງນ້ອງຫຼ້າໄດ້ຮັບຂ່າວດີ ຂ່າວຮ້າຍກໍນ້ອງຖ້ວຍທອງເພິ່ນ ພີ່ນ້ອງເອີຍ ຈັກເປັນຈັ່ງໃດເນາະ. ອັນຕະລາຍເດ້ພີ່ນ້ອງເອີຍເນາະ ເປັນໄຂ້ໆໃນຄໍນີ້ພີ່ນ້ອງ ສັງກະປັ້ນໃນນ້ອງຖ້ວຍທອງເພິ່ນກໍໄດ້ ພີ່ນ້ອງເອີຍ. ເງິນທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນຝາກມາມື້ເຊົ້ານີ້ເນາະ ນີ້ ພີ່ນ້ອງເອີຍເນາະ. ດຽວນ້ອງຫຼ້າຊິນັບໃຫ້ເບິ່ງພີ່ນ້ອງເອີຍເນາະ. ຄືເພິ່ນຝາກມານີ້ 2,600,000 ກີບ ພີ່ນ້ອງເອີຍເນາະ. ສຳລັບ 2 ລ້ານນັ້ນກະ ນ້ອງຫຼ້າຊິໄປຈ່າຍຄ່າດຸດດິນພີ່ນ້ອງເອີຍ. ເອົາໄດ໋ພີ່ນ້ອງເອີຍເນາະ. ເປີດພາບບັນຍາກາດມາກໍໄດ້ເນາະ ມາພົບພໍ້ກັບທາງນ້ອງໄຊຫຼ້າອີກຄືເກົ່າພີ່ນ້ອງເອີຍ. ຊິມາອັບເດດເບິ່ງເຮືອນຊານລານແປ້ນຂອງຕົວເອງນີ້ແຫຼະພີ່ນ້ອງເອີຍ ມື້ນີ້ເນາະ. ຮູບຊົງກະຊິປະມານນີ້ພີ່ນ້ອງເອີຍ ກໍ່ກະໄດ້ຫຼາຍພໍສົມຄວນແດ່ເນາະ. ມີແຕ່ຮອດການເທຄານເບິດລະພີ່ນ້ອງເອີຍ. ຈັ່ງໃດກະພີ່ນ້ອງເອີຍເນາະ ໂດຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວເນາະ ທາງຕ່າງປະເທດພີ່ນ້ອງເອີຍ ກະຍິນດີຕ້ອນຮັບທຸກໆທ່ານເນາະ ເຂົ້າສູ່ຊ່ອງນ້ອງໄຊຫຼ້າອີກແລ້ວພີ່ນ້ອງເອີຍ. ສີລອງພື້ນພີ່ນ້ອງເນາະ ກຳລັງດຳເນີນການໄປໂດຍດີພີ່ນ້ອງເອີຍ. ສີແທ້ກໍຍັງທັນໄດ້ລົງດອກເນາະ. ໂອ້ ຕິບເຂົ້າໃໝ່ວະນີ້ ແມ່ມັນຊື້ບໍ່ພີ່ນ້ອງເອີຍ. ຄັກອີ່ຫຼີນີ້ເນາະ ງາມດີນີ້ເຂົ້າ ໃສ່ເຂົ້າໜຽວຮ້ອນໆ ພີ່ນ້ອງເອີຍ. ຕິບເຂົ້າໃຜເດ້ເນາະ. ຊິຊວນແມ່ໆ FC ມາເລາະເບິ່ງກ່ອນພີ່ນ້ອງເອີຍ ການທາສີເນາະ ເຮືອນນ້ອງຫຼ້າ ແລ້ວກະນ້ອງຫຼ້າກໍມີຂ່າວດີແດ່ພີ່ນ້ອງມື້ນີ້ເນາະ ມີຂ່າວດີຂອງໂຕເອງນຳພີ່ນ້ອງເອີຍ. ຄືທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ຝາກເງິນມາພີ່ນ້ອງເອີຍ ໃຫ້ທາງນ້ອງໄຊຫຼ້າເນາະພີ່ນ້ອງ ໃນເລື່ອງທີ່ດິນນີ້ແຫຼະພີ່ນ້ອງເອີຍເນາະ ເລື່ອງດຸດປັບດິນນີ້ແຫຼະ. ເພິ່ນຄືວ່າເພິ່ນໄດ້ຍິນວ່າ ມາວ່າຕິດໜີ້ເພິ່ນ ໃຫ້ເພິ່ນດຸດໃຫ້ຊື່ໆ ວ່າຍັງເປັນໜີ້ເປັນສິນເພິ່ນ ເພິ່ນກໍເລີຍຝາກມາປົດໜີ້ໃຫ້ ຫຼືວ່າຈ່າຍໃຫ້ເພິ່ນ ຄ່າດຸດດິນນີ້ເນາະ. ດຸດດິນກໍປະມານ 2 ລ້ານເນາະ ລ້ານບາດພີ່ນ້ອງເອີຍ. ດຸດດິນ ຄືທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ຝາກເງິນມາໃຫ້ທາງນ້ອງຫຼ້າແລ້ວພີ່ນ້ອງເອີຍເນາະ. ດຽວນ້ອງຫຼ້າກໍເອົາວ່າຈັ່ງໃດກະເນາະ ຖ່າຍຄລິບແຈ້ງບອກທາງແມ່ເພິ່ນເລີຍ ແລ້ວກໍຊິຝາກຂອບອົກຂອບໃຈທາງແມ່ເພິ່ນ ຫຼັງທ້າຍໆຄລິບພຸ້ນແຫຼະ ໄປນັ່ງຄຸຍຢູ່ເຮືອນນ້ອງຈ້ອຍພຸ້ນແຫຼະພີ່ນ້ອງເອີຍ. ເຮືອນນ້ອງຈ້ອຍເພິ່ນມີໂຕະມີຕັ່ງເນາະ. ດຽວນ້ອງຫຼ້າມາອັບເດດເບິ່ງວຽກງານກ່ອນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ເຮືອນນ້ອງຫຼ້າເນາະ. ເປັນໃດ FC ແມ່ໆ FC ງາມຢູ່ບໍ່? ງາມຢູ່ໃດ໋ພີ່ນ້ອງເນາະ. ກຳລັງລົງສີລົງພື້ນຍັງງາມເລີຍ. ໂອ້ຍ ຖ້າເບິ່ງສີແທ້ພີ່ນ້ອງເອີຍເນາະ. ອັນນີ້ສຳລັບພາຍນອກເດ້ພີ່ນ້ອງເອີຍ. ນີ້ ຂ້າງນີ້ກໍຮຽບຮ້ອຍແລ້ວເນາະ. ຍັງເຫຼືອແຕ່ຕົວເກາະໃໝ່ນັ້ນແຫຼະພີ່ນ້ອງເອີຍ ຍັງດຳປຶດຢູ່ ເພາະວ່າຍັງບໍ່ແລ້ວພີ່ນ້ອງເອີຍ ຮອດຂັ້ນເທຄານເບິດແລ້ວລະເນາະ. ດຽວນ້ອງຫຼ້າຊິຊວນເຂົ້າເລາະເບິ່ງຂ້າງໃນກ່ອນພີ່ນ້ອງເອີຍ. ຍ່າງວົນກັບມາພີ້ເດ້ເນາະ ເພາະວ່າທາງນັ້ນຄາຕອກພີ່ນ້ອງ ເຂົ້າຍາກຢູ່. ເຮືອນຊານກໍໄດ້ພີ່ນ້ອງນະ ໜ້າຈະຮົກແດ່ ເພາະວ່າເຮືອນຍັງບໍ່ແລ້ວ ກຳລັງລົງສອກລົງສີຢູ່ເນາະ. ເຮືອນນ້ອງຫຼ້າກໍໄດ້ ຍັງແຕ່ຫ້ອງນີ້ແຫຼະພີ່ນ້ອງເອີຍ ເກັບເຄື່ອງເຕັມຢູ່ເນາະ. ຍັງບໍ່ໄດ້ທາເດ້ແມ່ໆ FC ເນາະ ຍັງບໍ່ໄດ້ທາ ເພາະວ່າເຄື່ອງກໍນີ້ແຫຼະ ມະຍຸມມະຍະພີ່ນ້ອງເອີຍ ສາຍຟືນສາຍໄຟຄົບຖ້ວນ. ມາ ດຽວຊວນເຂົ້າມາເບິ່ງຂ້າງໃນກ່ອນເນາະ. ເອົາ ພີ່ນ້ອງເນາະ ມາເບິ່ງຂ້າງໃນໄດ້ບາດນີ້. ຂ້າງໃນກະຊິເປັນມຸມປະມານນີ້ພີ່ນ້ອງເນາະ. ເພາະວ່າເຮືອນນ້ອງຫຼ້າມັນຊົງມັນໄດ້ຢູ່ແລ້ວເດ້ພີ່ນ້ອງເອີຍ. ນີ້ ຄ່ອນຂ້າງຊິສູງງາມເນາະ. ຊົງມັນໄດ້ພີ່ນ້ອງເອີຍ ກະຊິງາມປະມານນີ້ແຫຼະ. ສຽງເວົ້າຢູ່ໃນກະສຽງດັງໆນະພີ່ນ້ອງ ສຽງດັງໆທຸ່ມໆເດ້. ເຮືອນມັນສູງເນາະ ເວົ້າຄືສຽງດັງ ຄ່ອຍໆເວົ້າບັດດັງ. ສະບາຍດີນ້ອງວີ ນ້ອງວີ ພີ່ນ້ອງເອີຍ ກຳລັງທາສີຢູ່. ໂຈມໄປທາງໃດສີ ພຸ້ນບໍ່? ສີລອງພື້ນພີ່ນ້ອງເອີຍ ລຳອີກລຳຊອງເນາະ ຊອງລຶມ ຄືວ່າໂອເຄແຫຼະ. ເອົາ ພໍບໍ່? ຫາກະໄດ້ລຶມແລກພີ່ນ້ອງເອີຍ ວານນີ້ ມື້ນີ້ລຳທີສອງ. ທາຂ້າງນອກພີ່ນ້ອງເອີຍ ຊິແລ້ວແລ້ວລະ ຈະເພິ່ນທາເນາະ. ທາໄດ້ຢູ່ດອກ ມື້ນີ້ເງິນຄ່າຂະໜົມມື້ນີ້ ບໍ່ໄດ້ຫຼາຍປານໃດ ໄດ້ພໍຊື້ຂະໜົມກິນນັ້ນແຫຼະເນາະ. ຄືທາງຜູ້ຫຼັກຜູ້ໃຫຍ່ເພິ່ນຊິເອົາເງິນໃຫ້ເດີ ທາງນ້ອງວີກໍໄດ້ພີ່ນ້ອງເອີຍ ທາສີເນາະ. ບໍ່ໄດ້ຫຼາຍດອກ ພໍໄດ້ຊື້ຂະໜົມ. ຮະ ຂຶ້ນລົດແລ້ວ ບໍ່ເຖິງກໍຂຶ້ນ. ໂອ້ຍເນາະ. ດຽວບັດນັ້ນນານ້ອງຫຼ້າ ບັດນັ້ນອ້າຍເອົາເງິນມາໃຫ້ເດີ. ບໍ່ໄດ້ຫຼາຍດອກ 100,000 ພີ່ນ້ອງ ບອກກ່ອນດອກ ບໍ່ຕ້ອງເຊີໄພພີ່ນ້ອງເນາະ. ຄັນຫຼາຍດຽວເຊີໄພອີກດອກ ນ້ອຍ ບໍ່ເປັນຫຍັງ ສ່ຳນີ້ກໍເປັນນ້ຳຈິດນ້ຳໃຈເພິ່ນພີ່ນ້ອງເອີຍເນາະ. 100,000 ກໍເອົາໃຫ້ນ້ອງວີ ພໍໄດ້ຊື້ຂະໜົມພີ່ນ້ອງເອີຍ. ດຽວວັນນັ້ນນ້ອງຫຼ້າຊິມາລະ ໄປນັ່ງຄຸຍໃຫ້ແມ່ໆ FC ໄດ້ຟັງນຳກັນພີ່ນ້ອງເອີຍ ເພີ່ມຄວາມລາຍລະອຽດພຸ້ນແຫຼະ ເຮືອນນ້ອງຈ້ອຍພຸ້ນແຫຼະເນາະ. ບ່ອນມີໂຕະມີຕັ່ງນັ່ງສະບາຍພີ່ນ້ອງເອີຍ. ເອົາ ເບິ່ງກັນໄປພີ່ນ້ອງເອີຍ. ທາຕົວນີ້ແລ້ວກະຫ້ອງນີ້ພີ່ນ້ອງເອີຍ ຫ້ອງນີ້ກະຍັງຢູ່ ຍັງການໆຢູ່ພີ່ນ້ອງເອີຍ ຍັງບໍ່ໄດ້ຄັກປານໃດ ດຳໆດ່າງໆໄປ. ຍັງຊິທາລຳອີກຢູ່ ຍັງຫຼາຍຢູ່ບໍ່ວີ ສີລອງພື້ນນີ້? ຍັງເທົ່ານີ້ເລີຍ. ຮະ? ຍັງເທົ່ານີ້. ເທົ່ານີ້ບໍ່? ເອົ້າ ພໍຢູ່ດອກຫ້ອງຕົວນັ້ນເນາະ. ພໍ ພໍ ໄປເບິ່ງກັບຕົວນັ້ນເດ້ ແມ່ບຸນມາ ນຳແມ່ບຸນມາກະທາບໍ່? ໄປ ແມ່ບຸນມາເພິ່ນ ພີ່ນ້ອງ ຍັງຫຼາຍຢູ່. ໂອ້ ເກືອບແມ່ນຖືກລູກກິ້ງພຸ້ນແຫຼະ. ໂຕ ສະບາຍດີແມ່ບຸນມານຳເນາະ. ສະບາຍດີເດີ ພີ່ນ້ອງເອີຍ. ກຳລັງທາຢູ່ ຫຼາຍຢູ່ບໍ່ສີຕົວນະ? ຍັງຫຼາຍແທ້ບໍ່? ຍັງຫຼາຍຢູ່. ພໍຢູ່ດອກຊະເນາະ. ກຳລັງທາສີຕົວນີ້ພີ່ນ້ອງເອີຍ. ຕົວນີ້ກໍຊິເປັນພາຍໃນແລ້ວບາດນີ້ເນາະ ບໍ່ໄດ້ເປັນແລ້ວພີ່ນ້ອງ ພາຍນອກ ກຳລັງກໍ່ຕອນນີ້ກໍໄດ້. ເອົາ ຈັ່ງໃດພີ່ນ້ອງເອີຍ ດຽວໄປທາງພຸ້ນຕໍ່ ນ້ອງຫຼ້າກໍໄດ້ອັບເດດສ່ຳນີ້ແຫຼະ ໄປເບິ່ງເຮືອນນ້ອງຖ້ວຍທອງກ່ອນ ຈະເພິ່ນເຮັດຫຍັງແດ່ພີ່ນ້ອງເອີຍ ມື້ນີ້. ນ້ອງຫຼ້າກໍຍັງຊິເທຄານ ເພາະວ່າບໍ່ມີແປ້ນຢູ່ພີ່ນ້ອງເອີຍ. ດຽວເບິ່ງແປ້ນນຳເຮືອນນ້ອງຖ້ວຍທອງກ່ອນ ຄລິບແຈ້ງຫາແມ່ໆ ອັນແມ່ FC ເພິ່ນ ແຈ້ງແມ່ຮັກທາງນ້ອງຫຼ້າກ່ອນ ແຈ້ງທາງແມ່ກ່ອນພີ່ນ້ອງເອີຍ ວ່າໄດ້ຮັບເງິນມາແລ້ວພີ່ນ້ອງເນາະ. ເລີຍຖ່າຍຄລິບກ່ອນ ດຽວວັນນັ້ນຈັ່ງເຮັດວຽກ ຫາກໍມາແຕ່ເອົາເງິນເມື່ອກີ້ນີ້ແຫຼະ ນ້ອງຫຼ້າກໍໄດ້ເນາະ. ຈະເພິ່ນກຳລັງກໍ່ເຕົາໝົກແກ້ວ. ມາ ຖ້າເຈົ້າຂອງເຮືອນເພິ່ນ ດຸນຢື້ເຊີຍເນາະນີ້. ໂດຍ. ຕໍ່ ເອົາ ສະບາຍດີນ້ອງຖ້ວຍທອງ. ໂດຍ ສະບາຍດີ. ເອົາ ພີ່ນ້ອງເອີຍເນາະ. ຊິມາຊວນເບິ່ງເລື່ອງແປກປະຫຼາດຂອງນ້ອງຖ້ວຍທອງນະບັດນີ້ພີ່ນ້ອງເອີຍ. ໂອ້ ມີຫຍັງຢູ່ໃນຄໍເຈົ້ານະ? ເບິ່ງດູ ມັນເປັນແນວໃດພີ່ນ້ອງເອີຍເນາະ. ເດ້ ຈັກເປັນຫຍັງພີ່ນ້ອງເອີຍ ນ້ອງຖ້ວຍທອງເພິ່ນບໍ່ເຄີຍເຫັນກະເປັນເນາະ ບໍ່ເຄີຍເປັນກະເປັນພີ່ນ້ອງເອີຍ. ໃສ່ເບິ່ງດູຖ້ວຍທອງ ມັນເປັນແນວໃດ? ຮະ ມັນໄຂ່ເດ້ພີ່ນ້ອງເນາະ. ນັ້ນເດ້ ເປັນຫຍັງໃນນີ້ວະ? ມັນຄືໄຂ່ແນວນັ້ນ ນີ້ພີ່ນ້ອງເນາະ. ມັນໄຂ່ ໄຂ່ແຫ້ງເດ້ພີ່ນ້ອງເອີຍເນາະ ສ່ຳກຳປັ້ນແຫຼະ. ໂອ້ໂຫ ນ້ອງຫຼ້າກໍຍັງທັນໄດ້ເຫັນເດ້ພີ່ນ້ອງ ຫາກໍເຫັນວານນີ້ວ່າ ຈັກເປັນແນວໃດ. ມັນເຈັບບໍ່ຖ້ວຍທອງ? ເຈັບຢູ່ບໍ່ເດ? ກະເວລາເອົາຕີນແລ້ວກະເຈັບຢູ່ ເຈັບ ຂັດໆຄໍ. ແມ່ນ. ເຫັນເນາະ ຈັກເປັນຫຍັງເນາະ. ບໍ່ແມ່ນມີແນວຕອດບໍ່? ຮະ ບໍ່ແມ່ນ. ເອົ້າ ພີ່ນ້ອງເອີຍເນາະ ເປັນຫຍັງ ຈ້ອຍບອກດູ. ວ່ານ້ອງຈ້ອຍ ນ້ອງຈ້ອຍລະເປັນຫຍັງ? ສະບາຍດີນ້ອງຈ້ອຍ. ເປັນຕຸ່ມເລີຍ ເປັນເມື່ອຍຕຸ່ມຍຸງກັດບໍ່ເນາະ? ວ່າດອກ ເອີຍ ຍຸງກັດຕຸ່ມໃຫຍ່ປານນີ້ເນາະ. ບໍ່ແມ່ນແຫຼະພີ່ນ້ອງເອີຍ. ແມ່ນເປັນຜີບໍ່ນ້ອງຖ້ວຍ? ບໍ່ ບໍ່ແມ່ນເນາະ. ເພິ່ນເອົາໄປເປົ່າແລ້ວພີ່ນ້ອງ ເພິ່ນທານັ້ນນະ ກັດການ ທາຫຍັງ ເພິ່ນທາຫຍັງ? ບໍ່ແມ່ນຫຍັງອະ ທາປູນວ່າ. ບໍ່ ນັ້ນນະ ຫຍັງກໍໃສ່ແຂ້ວກັບພູນຳ. ພູບໍ່? ບໍ່ແມ່ນ ປູນເນາະ ປູນ. ແຕ່ບໍ່ແມ່ນປູນກໍ່ເດ້ພີ່ນ້ອງເນາະ ປູນທີ່ເພິ່ນຄ້ຽວໝາກຫັ້ນນະ ແມ່ນບໍ່? ມັນຄົນລະປູນກັນ. ເອົາໄປເປົ່າແລ້ວພີ່ນ້ອງ ທາງໝໍ ອັນເພິ່ນວ່າແນວໃດຊະ? ເພິ່ນກໍຍັງບໍ່ຮູ້ເດ້. ບໍ່ຮູ້ບໍ່? ເພິ່ນບໍ່ເຄີຍເຫັນ. ເພິ່ນເວົ້າຄັນວ່າ ຕາມແກ້ມຕາມຫຍັງ ພໍວ່າເຄີຍເຫັນຢູ່ເນາະ ແຖວຄໍພີ່ນ້ອງ ອັນນີ້ບັດຄໍເນາະ ບໍ່ເຄີຍເຫັນ. ບໍ່ເຄີຍເປົ່າຈັກເທື່ອເພິ່ນວ່ານະ. ພີ່ນ້ອງລອງເປົ່າເບິ່ງກ່ອນເນາະ ເປັນແນວໃດກໍໄດ້ ລອງເບິ່ງມັນຊິເປັນແນວໃດ. ຄັນວ່າມັນເຈັບແຮງພຸ້ນແຫຼະເນາະ ບໍ່ມີກໍລົງໄປຫາໝໍພຸ້ນແຫຼະພີ່ນ້ອງ. ຖ້າເກີດສັກເປັນ ເບິ່ງທາງໝໍວ່າມັນເປັນແນວໃດເນາະ. ແນວນີ້ກໍເປັນເນາະ. ທາງບ່າວສົງທາງພໍ່ກຳລັງຕັ້ງແກ້ວຢູ່ ທາງພໍ່ກໍໄດ້ເນາະ. ທາງນີ້ກໍບ່າວສົງກໍ່ ສຸດສ່ຳນີ້ບໍ່? ຊິເທຄານບໍ່ມື້ນີ້ ຫຼືວ່າກໍ່ຂຶ້ນອີກ? ແມ່ນ ສຸດສ່ຳນີ້ ສ່ຳນີ້ແຫຼະເນາະ. ສະບາຍດີບ່າວສົງນຳ ທາງພໍ່ໃສ່ບໍ່ແກ້ວ. ບັນຍາກາດໜາວເດ້ພີ່ນ້ອງມື້ນີ້ ໜາວລົມມື້ນີ້ເນາະ. ລົມຄິດແປກຈາກມື້ວານນີ້ ມື້ວານນີ້ຮ້ອນໆຢູ່ ມື້ນີ້ລົມເຢັນໜາວເດ້. ບັນຍາກາດແບບໝົດແຮງ 10 ໂມງກໍຍັງບໍ່ມີແດດເລີຍ ຄຶ້ມ ຝົນຕົກ ເຢັນໆ. ໄປຊະພີ່ນ້ອງເອີຍ ຊິໄປນັ່ງຄຸຍກັບແມ່ໆ ທາງແມ່ FC ກ່ອນພີ່ນ້ອງເອີຍເນາະ ແລ້ວກໍທາງຜູ້ໃຫຍ່ເພິ່ນ ແລ້ວກໍຊິຕອນທີ່ເພິ່ນ ພີ່ນ້ອງເອີຍເນາະ ກັນອີກເທື່ອໜຶ່ງພີ່ນ້ອງເອີຍ. ໄດ້ພີ່ນ້ອງເນາະ ແຕ່ກໍງາມຢູ່ໄດ໋ລະ ເພິ່ນເຮັດເນາະ ຄັກພີ່ນ້ອງເອີຍ ລະອຽດ. ມາ ດຽວມາໄປນັ່ງຄຸຍບ່ອນມັນຊິ ບ່ອນມັນບັງລົມພຸ້ນແຫຼະພີ່ນ້ອງເອີຍ ເຮືອນນ້ອງຈ້ອຍເນາະ. ແລ້ວກໍຊິເອົາເງິນໃຫ້ທາງນ້ອງວີ ແລ້ວກໍທາງເອື້ອຍເດີພີ່ນ້ອງເອີຍເນາະ. ທາງເອື້ອຍໄພ້ເພິ່ນ ເພິ່ນທາສີເງິນຊື້ຂະໜົມພີ່ນ້ອງເອີຍ. ໄປ ດຽວນ້ອງຫຼ້າຂໍອະນຸຍາດວາງກ້ອງກ່ອນ. ມາພີ່ນ້ອງເອີຍເນາະ ຕໍ່ມານັ່ງກໍໄດ້ພີ່ນ້ອງເອີຍ ລົມອູອູເນາະ ລົມແຮງພີ່ນ້ອງເອີຍ. ນ້ອງຫຼ້າກໍໃສ່ຊຸດທຳງານນັ້ນແຫຼະພີ່ນ້ອງເອີຍເນາະ ກໍວ່າຊິລົງເຮັດວຽກເລີຍ ຫຼັງຈາກຖ່າຍຄລິບແລ້ວເນາະ. ເອົາ ຈັ່ງໃດກໍພີ່ນ້ອງເອີຍເນາະ ໂດຍສະບາຍດີແມ່ໆ FC ກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ຈັ່ງໃດພີ່ນ້ອງເອີຍເນາະ ນີ້ແຫຼະພີ່ນ້ອງເອີຍ ເງິນທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນຝາກມາມື້ເຊົ້ານີ້ເນາະ. ພີ່ນ້ອງເອີຍເນາະ ດຽວນ້ອງຫຼ້າຊິນັບໃຫ້ເບິ່ງພີ່ນ້ອງເອີຍເນາະ. ຄືເພິ່ນຝາກມານີ້ 2,600,000 ກີບພີ່ນ້ອງເອີຍເນາະ. ສຳລັບ 2 ລ້ານນັ້ນກະ ນ້ອງຫຼ້າຊິໄປຈ່າຍຄ່າດຸດດິນພີ່ນ້ອງເອີຍ. ນີ້ເດ້ເນາະ 2 ລ້ານ. ດຽວນ້ອງຫຼ້າຊິນັບເບິ່ງກ່ອນ ຄົບບໍ່ລະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 1 ລ້ານພີ່ນ້ອງເອີຍ. ນັບຕໍ່ເນາະ ໜຶ່ງ ສອງ ສາມ ເບິ່ງພີ່ນ້ອງເອີຍເນາະ ນັບຍາກແທ້ເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຄົບພີ່ນ້ອງເອີຍເນາະ. 2 ລ້ານຢູ່ນີ້ ແມ່ນລົມພັດໄປຈັກ ໂອ້ຍ ເນາະ. ກ້ອງກໍໄດ້ພີ່ນ້ອງ ບໍ່ຄ່ອຍເຫັນປານໃດ ເຫັນຢ່າງໜຶ່ງ ບໍ່ຍັງອັນໜຶ່ງ. ໂອ້ຍ ມາ ຕົວນີ້ 2 ລ້ານພີ່ນ້ອງເອີຍ. ນ້ອງຫຼ້າຊິເກັບໄວ້ກ່ອນພີ່ນ້ອງເອີຍເນາະ ເອົາໄວ້ຈ່າຍທາງທີ່ເພິ່ນດຸດດິນເນາະ. ຕົວນີ້ 2 ລ້ານ ດຽວຊິນັບຕົວນີ້ພີ່ນ້ອງເອີຍ. ນ້ອງຫຼ້າໄປມື້ເຊົ້ານີ້ກະໄດ້ໃສ່ນ້ຳມັນລະພີ່ນ້ອງ 50 ພັນ 100,000 200,000 300,000 400,000 500,000 ນີ້ພີ່ນ້ອງ ພໍດີເນາະ. ຕົວນີ້ເພິ່ນຫັກໄປພີ່ນ້ອງເອີຍ 30 ພັນເນາະ ເພິ່ນຫັກໄປ 30 ພັນພີ່ນ້ອງ. ແລ້ວກະນ້ອງຫຼ້າໃສ່ນ້ຳມັນລົດໄປມື້ເຊົ້ານີ້ 50 ພັນກີບພີ່ນ້ອງເອີຍ ພໍດີເບິດໄປເນາະ. ຍັງເຫຼືອປາຍມັນຕົວນີ້ພີ່ນ້ອງເອີຍ 20 ພັນເນາະ. ແລ້ວກະຊິໄປໃຫ້ທາງນ້ອງເພິ່ນພີ່ນ້ອງ ນ້ອງວີກັບທາງເອື້ອຍໄພ້ເພິ່ນພີ່ນ້ອງເອີຍເນາະ ຄົນລະ 100,000 ກີບພີ່ນ້ອງເອີຍເນາະ. ພໍໄດ້ເພິ່ນຊື້ຂະໜົມມາແຫຼະ. ຕົວນີ້ກະຍັງເຫຼືອໄປເດີພີ່ນ້ອງ ໂອ້ຍ ລົມ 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 ເຫຼືອໄປ ໜຶ່ງ 200,000 ຍັງເຫຼືອໄປ 300,000 ພີ່ນ້ອງເອີຍເນາະ. ຍັງເຫຼືອໄວ້ 300,000 ກະບໍ່ມີຫຍັງດອກພີ່ນ້ອງເອີຍເນາະ. ເອົາໄວ້ຊື້ແນວຢູ່ແນວກິນ ໄວ້ໃຫ້ຊຸເພິ່ນເຮັດວຽກເຮັດເຮືອນນ້ອງຫຼ້ານັ້ນແຫຼະພີ່ນ້ອງເອີຍ. ເພິ່ນຝາກມາໃຫ້ທາງນ້ອງຫຼ້າໄວ້ຊື້ແນວຢູ່ແນວກິນເລີຍພີ່ນ້ອງເອີຍເນາະ. ຕົວນີ້ກໍໄດ້ເນາະ 300,000 ກີບພີ່ນ້ອງ ໃຫ້ນ້ອງວີກັບເອື້ອຍໄພ້ເພິ່ນຄົນລະ 100,000 ພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກໍພີ່ນ້ອງເອີຍເນາະ ດຽວນ້ອງຫຼ້າ ຈັ່ງໃດພີ່ນ້ອງເນາະ ຝາກຂອບອົກຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນພີ່ນ້ອງເອີຍ. ຄືເພິ່ນໄດ້ຊ່ວຍເຫຼືອທາງນ້ອງຫຼ້າພີ່ນ້ອງເນາະ. ເພິ່ນຊື້ມາ ອັນ ເຫັນຄລິບນ້ອງຫຼ້າໃນເມື່ອກ່ອນທີ່ວ່ານ້ອງຫຼ້າຖາມທາງພໍ່ເນາະ ເລື່ອງການດຸດດິນນັ້ນແຫຼະພີ່ນ້ອງເອີຍ. ພໍດີທາງພໍ່ເພິ່ນວ່າເປັນໜີ້ເພິ່ນເນາະ ເພິ່ນກໍເລີຍຝາກເງິນມາໃຫ້ຈ່າຍປົດໜີ້ໃຫ້ ຫຼືວ່າ ອັນ ໃຫ້ເພິ່ນ ທີ່ເພິ່ນ ຄ່າເພິ່ນດຸດດິນໃຫ້ພີ່ນ້ອງເອີຍເນາະ. ທີ່ເປັນໜີ້ເປັນສິນເພິ່ນ ນ້ອງຫຼ້າກໍໃຫ້ເພິ່ນດຸດຊື່ໆ ແຕ່ກໍບໍ່ມີເງິນໃຫ້ເພິ່ນ. ແຕ່ຍັງດີເພິ່ນກໍດຸດໃຫ້ພີ່ນ້ອງ ບໍ່ມີເງິນໃຫ້ເພິ່ນກໍໄດ້ເນາະ ເພາະວ່າເພິ່ນມາຈົກດິນໃນນີ້ແຫຼະ ກະເທີນແລ້ວເພິ່ນດຸດເລີຍພີ່ນ້ອງເອີຍເນາະ. ເພິ່ນຫາວຽກໃຫ້ແລ້ວດຸດເລີຍ ເອົາ ບັດໜ້າບັດໃນມີເງິນມີຄຳ ຍັງເອົາໃຫ້ກໍໄດ້ ເພິ່ນວ່າພີ່ນ້ອງ. ເພິ່ນດຸດກ່ອນ ເພາະວ່າກະເທີນລົດເພິ່ນມາແລ້ວ ເພາະວ່າເພິ່ນມາຈົກດິນຈົກດອນນະພີ່ນ້ອງ ເປັນຖົມທາງ ເຮັດທາງຫຍັງ ເພິ່ນກໍເລີຍດຸດໃຫ້. ມາແລ້ວລົດ ມາຖ່າຍຄລິບໄປ ແລ້ວມີທາງຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນມາໃຫ້ພີ່ນ້ອງເອີຍ ຈ່າຍປົດໜີ້ຄ່າດິນເນາະ ຈຳນວນ 2,600,000 ພີ່ນ້ອງເອີຍ. ເພິ່ນຝາກມາໃຫ້ ແຕ່ກະຄ່າດິນກະປະມານ 2 ລ້ານຖ້ວນເນາະ 600,000 ກີບ ແລ້ວກະນ້ອງລາວໃຫ້ທັງເອື້ອຍໄພ້ ແລ້ວກະນ້ອງວີ ແລ້ວກະໄວ້ຊື້ແນວຢູ່ແນວກິນເນາະພີ່ນ້ອງເນາະ. ເອົ້າ ບັດນີ້ພີ່ນ້ອງເອີຍ ສຸດທ້າຍນີ້ກະເນາະ ທາງນ້ອງຫຼ້າກະຊິບໍ່ມີຫຍັງພີ່ນ້ອງເອີຍເນາະ ມີແຕ່ຄຳອວຍໄຊອວຍພອນພີ່ນ້ອງເອີຍເນາະ ໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເອີຍ ທີ່ຊ່ວຍເຫຼືອທາງນ້ອງຫຼ້າໃນດ້ານນີ້ນະພີ່ນ້ອງເນາະ ກະເປັນທາງແມ່ຮັກພີ່ນ້ອງເອີຍເນາະ ແມ່ຮັກທາງພໍ່ ຫຼືວ່າທາງນ້ອງຫຼ້າພີ່ນ້ອງເອີຍ ເພິ່ນເຄີຍຊື້ເສົາໃນຊ່ວງກ່ອນເນາະພີ່ນ້ອງເນາະ ຊື້ເສົາພີ່ນ້ອງເອີຍ ກະເປັນທາງແມ່ອ້ອຍເພິ່ນພີ່ນ້ອງເອີຍເນາະ ຢູ່ທາງຕ່າງປະເທດພຸ້ນແຫຼະເນາະ. ເອົ້າ ຈັ່ງໃດກະລູກກະຊິບໍ່ມີຫຍັງ ທາງແມ່ເອີຍ ມີແຕ່ຄຳອວຍໄຊອວຍພອນໃຫ້ທາງແມ່ ກະຂໍໃຫ້ແມ່ຢູ່ດີມີແຮງ ຢູ່ເຢັນເປັນສຸກ ໃຫ້ແມ່ມີແຕ່ຄວາມສຸກຄວາມຈະເລີນ ແມ່ ເອົ້າ ຈັ່ງໃດກະຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ປາດຖະໜາສິ່ງໃດກະຂໍໃຫ້ແມ່ໄດ້ສິ່ງນັ້ນ ແມ່ມາໃຫ້ລູກສ່ຳນີ້ກະຂໍຄືນໄປຫາແມ່ຮ້ອຍເທົ່າພັນເທົ່າ ສາທຸພີ່ນ້ອງເອີຍເນາະ. ເອົ້າ ບັດນີ້ພີ່ນ້ອງເອີຍເນາະ ທາງນ້ອງຫຼ້າກະໄດ້ຂໍຂອບອົກຂອບໃຈອີກເທື່ອໜຶ່ງແມ່ເອີຍເນາະ ລູກດີໃຈຫຼາຍແມ່ເອີຍ ທີ່ເຫັນແມ່ຊ່ວຍເຫຼືອລູກຕະຫຼອດມາພີ່ນ້ອງເອີຍເນາະ ຊ່ວຍຫຼາຍໆຢ່າງພີ່ນ້ອງເອີຍເນາະ ທາງນ້ອງຫຼ້າກະໄດ້ ບໍ່ແມ່ນແຕ່ວ່າແມ່ຜູ້ດຽວນີ້ພີ່ນ້ອງເອີຍເນາະ ທາງແມ່ຢູ່ທາງຕ່າງປະເທດກະເພິ່ນຊ່ວຍເຫຼືອເລື່ອງເຮືອນນັ້ນກະຫຼາຍພີ່ນ້ອງເອີຍເນາະ. ນ້ອງຫຼ້າກະຂໍຂອບອົກຂອບໃຈ ຖືວ່າເປັນບຸນວາດສະໜາຂອງລູກອີ່ຫຼີພີ່ນ້ອງເອີຍເນາະ ເປັນທາງນ້ອງຫຼ້າອີ່ຫຼີພີ່ນ້ອງເອີຍເນາະ ທີ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຫຼືອ ບໍ່ວ່າຊິເປັນເຮືອນເປັນຊານພີ່ນ້ອງເອີຍ ນ້ອງຫຼ້າກະສາທຸເອົາພີ່ນ້ອງເອີຍເນາະ ດີອົກດີໃຈຫຼາຍໆພີ່ນ້ອງເອີຍ. ໄປ ບັດນີ້ພີ່ນ້ອງເນາະ ສຳລັບຄລິບນີ້ກະໄດ້ ນ້ອງຫຼ້າຊິຂໍໂຕໄປກ່ອນພີ່ນ້ອງເອີຍ ດຽວໄປພົບພໍ້ກັນຄລິບຕໍ່ໄປພີ່ນ້ອງເນາະ. ພຸ້ນແຫຼະ ໄປອັບເດດເຮືອນຊານ ແລ້ວກະຊິເອົາເງິນໃຫ້ທາງນ້ອງວີເລີຍພີ່ນ້ອງ ກັບເອື້ອຍໄພເພິ່ນໄປຊື້ຂະໜົມຂະໜົມເນາະ ຜູ້ລະ 100,000 ກີບພີ່ນ້ອງເອີຍເນາະ. ໂຕນີ້ກະນ້ອງຫຼ້າໄວ້ຊື້ແນວຢູ່ແນວກິນ ເພາະວ່າຢ້ານມັນບໍ່ພໍພີ່ນ້ອງ ຊິໃຫ້ເພິ່ນເກີນ ເພາະວ່າທາງແມ່ເພິ່ນວ່າ ອີງຕາມທາງນ້ອງຫຼ້າເພິ່ນເນາະ ລູກຫຼ້າຊິໃຫ້ເທົ່າໃດກະໃຫ້ພີ່ນ້ອງເອີຍເນາະ. ນ້ອງຫຼ້າກະເລືອກໃຫ້ເພິ່ນຜູ້ລະ 100,000 ພີ່ນ້ອງເອີຍ ແລ້ວກະເອົາໄວ້ຊື້ແນວຢູ່ແນວກິນນຳເນາະ ແນວໃດກະຢູ່ຫຼິ້ນກິນນຳກັນແຫຼະພີ່ນ້ອງເອີຍ. ເລື່ອງຈ້າງນ້ອງຫຼ້າກະບໍ່ໄດ້ຈ້າງດອກເນາະ ເພິ່ນຕ່າງທ້າຊ່ອຍ ທ້າຊ່ອຍພີ່ນ້ອງເອີຍ ເພິ່ນຢາກທ້າຊ່ອຍນ້ອງຫຼ້າຊື່ໆເນາະ. ເອົາ ບັດນີ້ດຽວນ້ອງຫຼ້າຊິຂໍໂຕໄປກ່ອນພີ່ນ້ອງເອີຍ ສຳລັບຄລິບນີ້ກະໄດ້ເນາະ ມື້ນີ້ຖືວ່າມີທັງຂ່າວດີ ແລະ ຂ່າວຮ້າຍພີ່ນ້ອງເອີຍເນາະ. ຄືນ້ອງຫຼ້າກະໄດ້ ຂ່າວດີກະຄືທາງນ້ອງຫຼ້າໄດ້ຮັບຂ່າວດີ ຂ່າວຮ້າຍກະນ້ອງຖ້ວຍທອງເພິ່ນພີ່ນ້ອງເອີຍ ຈັກເປັນຈັ່ງໃດເນາະ. ອັນຕະລາຍເດ້ພີ່ນ້ອງເອີຍເນາະ ເປັນໄຂ້ໆໃນຄໍນີ້ພີ່ນ້ອງ ສັງກະປັ້ນໃນນ້ອງຖ້ວຍທອງເພິ່ນກະໄດ້ເນາະ ຈັກເປັນແນວໃດ. ໄປພີ່ນ້ອງເອີຍ ນ້ອງຫຼ້າກະຊິເວົ້າຫຼາຍຢ່າກັນຫ່າງເນາະພີ່ນ້ອງເນາະ ຊິຂໍໂຕໄປກ່ອນ. ບັດນີ້ດຽວຂໍໂຕໄປເຮັດວຽກເຮັດງານກ່ອນພີ່ນ້ອງເອີຍເນາະ. ຖ້າວ່ານ້ອງຫຼ້າເວົ້າຜິດພາດປະການໃດເນາະ ຕ້ອງກາບຂໍໂທດຂໍອະໄພທາງແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກະຊິຂໍກ່າວຄຳວ່າ ສະບາຍດີພີ່ນ້ອງເນາະ ບາຍບາຍ.